ກະສະບາຍດີເທຣດເດີທຸກທ່ານເນາະ. ກະດົນລະທີ່ບໍ່ໄດ້ເຮັດຄລິບກ່ຽວກັບການເທຣດເລີຍເນາະ, ຫຼັງຈາກທີ່ຄລິບລ່າສຸດກ່ຽວກັບການນຳສະເໜີການເທຣດແບບລະບົບ Smart Money Concept ເນາະ. ປັດຈຸບັນກະຍັງສືບຕໍ່ໃນການທົດສອບລະບົບເທຣດແບບ Smart Money ຢູ່ເນາະ. ເຊິ່ງມື້ນີ້ກໍຈະມາແຊເລື່ອງຂອງ Case Study ເນາະ ຫຼືວ່າການ Backtest ນັ້ນເອງເນາະ ວ່າເຮົາຈະເລືອກເນາະ ເຮົາຈະເລືອກຂອບເຂດໃນການເທຣດ ແລະ ກໍມີວິທີການເລືອກ Range ໃນການເທຣດແບບໃດເນາະ ຫາໂຊນແບບໃດ ຫາຈຸດເຂົ້າເທຣດແບບໃດເນາະ ໃນແບບຂອງ Smart Money ເນາະ. ກ່ອນອື່ນໝົດເຮົາກໍຕ້ອງເບິ່ງກຣາຟຊະກ່ອນວ່າໃນອະດີດເນາະ ມັນເກີດຫຍັງຂຶ້ນ. ໃນອະດີດ ແປັບໜຶ່ງ ໂອເຄ. ໃນອະດີດມັນເຄີຍສ້າງ High ໄວ້ ແລະ ລົງມາເຮັດ Low ໄວ້ຢູ່ນີ້ເນາະ. ເຊິ່ງຕົວຂອງກຣາຟໄດ້ເຮັດຊົງປະມານນີ້ ແລ້ວກໍລົງມາເນາະ ໄປບໍ່ຜ່ານ ຕິດເນາະ ເປັນ Equal Low ເນາະ ຫຼືວ່າ Double Bottom ເນາະ ແລ້ວກໍກັບຂຶ້ນໄປ ແຕ່ກໍບໍ່ສາມາດຜ່ານນີ້ໄດ້ນະ. ສະນັ້ນນີ້ນະ ໂຊນນີ້ນະ ທັງໂຊນຈຶ່ງກາຍເປັນ Range ໜຶ່ງເນາະ ຈະເປັນ Range ໜຶ່ງ ຄັບ. ນີ້ຄືກອບໃຫຍ່ຂອງ Range ທີ່ເຮົາເຫັນເນາະ ໃນອະດີດ. ແຕ່ນະ ແຕ່ການເລືອກ Range ເພື່ອທີ່ຈະເທຣດເນາະ ທຸກໆຄັ້ງເນາະ ເຮົາຈະຕ້ອງສັງເກດວ່າ ໃນອະດີດທີ່ບໍ່ໄກເກີນໄປເນາະ ມັນເຄີຍມີຫຍັງເກີດຂຶ້ນເນາະ ເພາະການເທຣດແບບ Smart Money ຈະເປັນການເທຣດແບບຈົບ Swing ເນາະ ຈົບ Swing. ສະນັ້ນ ສິ່ງທີ່ເຮົາຈະໂຟກັສເລີຍກໍຄື Range ແຄບໆ ເຊິ່ງເຮົາຈະເຫັນໄດ້ເລີຍວ່າ ໃນປັດຈຸບັນ ໃນອະດີດເນາະ ບໍ່ແມ່ນປັດຈຸບັນ ໃນອະດີດມັນເຄີຍສ້າງເປັນ Demand ຢູ່ຈຸດນີ້ ເປັນ POI ເນາະ ເປັນ Demand ກໍໄດ້ເນາະ ໃຜຢາກໃຊ້ຄຳສັບແບບໃດກໍໄດ້ເນາະ ເປັນ Demand ຢູ່ຈຸດນີ້. ຫຼັງຈາກນັ້ນລາຄາກໍ Expansion ຂຶ້ນໄປເນາະ ເປັນ Step ປຶບ ມັນຈະສັງເກດເຫັນວ່າ ນີ້ເກີດເປັນການເຮັດໃຫ້ເສຍໂຄງສ້າງເນາະ ຫຼືເອີ້ນວ່າ Change of Character ຫຼື CHoCH ປະມານນີ້ເນາະ. ໂອເຄ ບໍ່ງາມ. ຫຼັງຈາກເກີດ CHoCH ແລ້ວເນາະ ມັນກໍທຳການເກີດເປັນ Break of Structure ເນາະ Break of Structure ຂຶ້ນໄປ. ອີກເທື່ອໜຶ່ງກໍທຳການ Break of Structure ຂຶ້ນໄປອີກ. ດັ່ງນັ້ນເຮົາຈະເຫັນວ່າ ໂຄງສ້າງໃນຊຸດນີ້ Swing ໜຶ່ງ Swing ນີ້ ປຶບ ຂຶ້ນໄປເນາະ ເຮົາຈະເຫັນເລີຍວ່າມັນເປັນການເຮັດເທຣນໄລຍະສັ້ນທີ່ເປັນເທຣນຂາຂຶ້ນເນາະ ແຕ່ວ່າຕົວຂອງລາຄາກໍວົກກັບມາບໍ່ທັນເຖິງ Demand ບໍ່ທັນເຖິງ Demand ແຕ່ມັນຍົກ Low ຂຶ້ນນະ. ດັ່ງນັ້ນ ໃນຈຸດນີ້ຈຶ່ງເປັນ Low ນະ ໜຶ່ງ Swing ແລະ Swing ດ້ານເທິງກໍຈະເປັນ High. ນະ ໂອເຄ ແລ້ວເຮົາຈະເຫັນວ່າມັນລົງມາສ້າງເນາະ Low ໃໝ່ທີ່ສູງກວ່າເນາະ ເຊິ່ງວ່າຖາມວ່າມັນເປັນເທຣນຂາລົງ ປຶບ ຕົວນີ້ຕ້ອງເບຣກເນາະ ຕ້ອງເປັນ lower low ແຕ່ລາຄາພັດສ້າງເປັນ higher low ແລະ ສ້າງເປັນ higher high ໃໝ່ໄດ້. ດັ່ງນັ້ນນີ້ຈຶ່ງບົ່ງບອກໃຫ້ເຮົາຮູ້ວ່າ ມັນກຳລັງປັບເປັນເທຣນຂາຂຶ້ນຢູ່ເດີ້ເນາະ ປັບເປັນເທຣນຂາຂຶ້ນຢູ່. ດັ່ງນັ້ນ ຈຸດນີ້ຈຶ່ງກາຍເປັນ higher low ນະ higher low ແລະ ດ້ານເທິງນີ້ຈຶ່ງເປັນ higher high ເປັນ higher high. ໂອເຄ ຈຸດນີ້ທີ່ເປັນໂຄງສ້າງໃຫຍ່ເນາະ ໃນ time frame 4 ຊົ່ວໂມງ ຈຶ່ງກາຍເປັນ break of structure ເນາະ break of structure ແລະ ເຮົາຈະ define ລາຄາແບບໃດເນາະ ຈຸດທີ່ສາມາດສົ່ງກຣາຟຂຶ້ນໄປ ທີ່ໜ້າສົນໃຈແມ່ນຈຸດໃດ? ຕົວນີ້ໜ້າສົນໃຈ. ເລີ່ມແລກເຮົາຈະ define ຈຸດຂອງ POI ຫຼື demand ໄວ້ເນາະ. ຈຸດນີ້ລົງ ສົ່ງກຣາຟຂຶ້ນໄປ ສາມາດ break high ໄດ້ ເຊິ່ງມັນທັບຊ້ອນກັນກັບ demand ເຊິ່ງມັນມີໂຊນນີ້ອີກໜຶ່ງໂຊນ ປຶບ ທີ່ເປັນ POI ທີ່ເຮົາສົນໃຈ. ແຕ່ນະ ແຕ່ຖ້າເຮົາສັງເກດດີໆນະ ຖ້າເຮົາສັງເກດດີໆ ໃນ time frame ໃຫຍ່ນະ ອະດີດລາຄາເຄີຍລົງມາ test ແລ້ວກໍຂຶ້ນໄປ ເກີດເປັນ break of structure ເກີດເປັນ break of structure ຢູ່ນີ້ ປຶບ ແລະ ໃນໂຄງສ້າງນ້ອຍເນາະ ຕົວນີ້ຖືວ່າເປັນ equal high ນະ ເປັນ equal high ເນາະ. ສຳລັບໃຜທີ່ໂຟກັສວ່າຕ້ອງເບຣກໂດຍໄສ້ເທົ່ານັ້ນເນາະ equal high equal high ຖ້າໃຜທີ່ໂຟກັສວ່າຕ້ອງເບຣກໂດຍ high ເທົ່ານັ້ນ ຕ້ອງເບຣກໂດຍໄສ້ເທົ່ານັ້ນ ຕ້ອງເບຣກໂດຍແທ່ງທຽນ ເນື້ອທຽນເນາະ ແທ່ງທຽນຕ້ອງເບຣກໂດຍເນື້ອທຽນເທົ່ານັ້ນ ກະນີ້ກໍຈະກາຍເປັນ equal high ເນາະ ກໍຄືແນວຕ້ານດີໆນີ້ແຫຼະເນາະ. ສ່ວນສຳລັບຕຳເອງກະຈະໂຟກັສໃນການເບຣກດ້ວຍເນື້ອທຽນເນາະ. ສະນັ້ນ ຈຸດນີ້ຈະກາຍເປັນ break of structure break of structure ອີກເທື່ອໜຶ່ງ. ດັ່ງນັ້ນ ໄອ້ໂຊນນີ້ທັງໂຊນເນາະ ໂຊນໃດທີ່ສາມາດຜັກລາຄາຂຶ້ນໄປໄດ້ ເຮົາກໍຈະ define ໄວ້ຢູ່ສອງຈຸດ ປຶບ ດັ່ງນັ້ນ ເຮົາຈະມີສອງໂຊນທີ່ເປັນ POI ຫຼັກໆ ກໍຄືໂຊນທີໜຶ່ງ ໂຊນນີ້ ແລະ ໂຊນທີສອງຄືໂຊນນີ້ ທີ່ເປັນ higher low ເນາະ higher low ລ່າສຸດທີ່ສົ່ງກຣາຟຂຶ້ນໄປໄດ້ ແລະ ໂຊນນີ້ຈະເປັນ ເອີ້ນວ່າໂຊນກາງໆລະກັນເນາະ ຢູ່ດ້ານກາງ ຢູ່ດ້ານກາງຂອງຕົວກອບລາຄາຂອງ range ໜຶ່ງ. ດັ່ງນັ້ນ ເຮົາຈະສາມາດບອກໄດ້ເລີຍວ່າເຮົາສົນໃຈ range ໃດເນາະ. ເຊິ່ງ range ທີ່ເຮົາສົນໃຈກໍຄືກອບ range ນີ້ ທີ່ສ້າງ high ໃໝ່ ແລະ low ນີ້. ນີ້ຄື range ຂອງລາຄາທີ່ເຮົາຈະຫຼິ້ນເນາະ. ນີ້ຄືທັງໝົດຂອງ range ທີ່ເຮົາເລືອກຈະຫຼິ້ນ. ແລະ ເຮົາຈະຫຼິ້ນແບບໃດ? ເຮົາຈະຫຼິ້ນແບບໃດ? ເມື່ອລາຄາຂຶ້ນໄປເຮັດ high ໃໝ່ເນາະ ແນ່ນອນ ໃນກອບນີ້ຄື 100 ເປີເຊັນ ນີ້ຄື 100 ເປີເຊັນຂອງລາຄາ ນະຕອນ ນັ້ນເນາະ ທັງໝົດນີ້ ນັບແຕ່ນີ້ ທີ່ຂຶ້ນໄປສ້າງ high ໃໝ່ແລ້ວລົງມາ ນີ້ຄື range ຂອງລາຄາ ແລະ ການທີ່ເຮົາຈະເຂົ້າຫຼິ້ນ ເຮົາກໍຕ້ອງຮູ້ວ່າໂຊນໃດທີ່ເປັນໂຊນ discount ເນາະ ໂຊນ premium ແລະກະ equilibrium ນະ ໂດຍການນຳເອົາ Fibonacci ມາວັດ ໃນຈຳນວນ 100% ນີ້ເນາະ ແປັບໜຶ່ງ ຂໍເອົາມາທາງດ້ານຊ້າຍ ຂວາ ໂອເຄ ໂດຍທີ່ເຮົາຈະຕັດເນາະ ໂຊນທີ່ບໍ່ສຳຄັນອອກໄປເນາະ ໂຊນທີ່ບໍ່ສຳຄັນອອກໄປ ໃນຕົວຂອງ Fibonacci ໂຊນທີ່ເຮົາຈະເອົາຈິງໆ ກະຈະມີ 50% ເນາະ ໂຊນ 61.8 78.6 ເນາະ 161.8 ປະມານນີ້ ໂຊນທີ່ເຮົາຈະໃສ່ນະ ເນາະ ໂອເຄ ແລະ ເຮົາກໍຈະຮູ້ໄດ້ເລີຍວ່າ ໂຊນດ້ານເທິງທີ່ເນາະ ທີ່ເຮົາວັດແບບນີ້ ດຽວໆ ວັດຜິດ ວັດຜິດ ຕ້ອງວັດແບບນີ້ ຈາກ high ລົງມາຫາ low ເພາະລາຄາມັນ expansion ຂຶ້ນໄປດ້ານເທິງເນາະ ໂຊນທີ່ຕ່ຳກວ່າ 50% ລົງມາ ນີ້ເອີ້ນວ່າໂຊນຂອງ discount ຫຼືໂຊນຂອງຂອງຖືກນັ້ນແຫຼະ ໂຊນຂອງຂອງຖືກ ໂຊນຂອງຖືກກັບຄົນກໍຢາກຊື້ເນາະ ຢາກຊື້ຂອງຖືກ ແນ່ນອນຕ້ອງຢາກຊື້ຂອງຖືກ ແລະ ໂຊນທີ່ນະ ຢູ່ຫຼາຍກວ່າ 50% ຂຶ້ນໄປ ກໍຈະເປັນໂຊນຂອງ premium ກໍຄືຂອງແພງ ເມື່ອລາຄາສິນຄ້າມັນແພງຂຶ້ນ ຄົນກໍຕ້ອງຢາກຂາຍ ແມ່ນບໍ່ເນາະ? ກໍຕາມກົດເລີຍແຫຼະ ກໍຕາມແບບແຜນ ແລະ ຢູ່ໃນໂຊນເຄິ່ງກາງຂອງ 50% ເອີ້ນວ່າ equilibrium ນະ ຖືກບໍ່? ຖືກເສີຍ ໂອເຄ ນະ equilibrium ໂອເຄ ເອົາສີໃໝ່ ສີແດງກໍໄດ້ນະ ສີແດງກໍໄດ້ ໂອເຄ ກໍຄືບໍ່ຖືກບໍ່ແພງເນາະ ເໝາະສົມ ແລະ ຖ້າຕອນນີ້ເຮົາຮູ້ວ່ານະ ຕອນນີ້ເຮົາຮູ້ວ່າລາຄາໄດ້ break high ຂຶ້ນໄປສ້າງ higher high ສະແດງວ່າລາຄາຈະມີໂອກາດຂຶ້ນຕໍ່ຫຼາຍກວ່າລົງມາ ແຕ່ກໍບໍ່ໄດ້ໝາຍຄວາມວ່າລາຄາມັນຈະບໍ່ລົງມາ ຈະບໍ່ມີໂອກາດທີ່ຈະລົງມາເນາະ ມີໂອກາດທີ່ຈະຂຶ້ນໄປ ແລ້ວກໍ break ກໍເປັນໄປໄດ້ ແຕ່ຄວາມເປັນໄປໄດ້ໃນຂະນະນີ້ເນາະ ໃນ time frame ໃຫຍ່ເນາະ ທີ່ບົ່ງບອກເຮົາແລ້ວວ່າ ມັນເກີດ high higher high low higher low ຕອນນີ້ລາຄາຈະຕ້ອງຂຶ້ນແນ່ນອນ ດັ່ງນັ້ນ ສິ່ງທີ່ເຮົາຈະໂຟກັສກໍຄືການ bias buy ກໍຄືການຈັງຫວະໃນການ buy ຂຶ້ນໄປເນາະ ເປີດ long position ຂຶ້ນໄປ. ດັ່ງນັ້ນ ສິ່ງທີ່ເຮົາຈະຖ້າເລີຍກໍຄື ຖ້າໃຫ້ຕົວກຣາຟ ຖ້າຕົວຂອງລາຄາກັບລົງມາໃນໂຊນຂອງ discount ອີກເທື່ອໜຶ່ງເນາະ ໂຊນຂອງ discount ອີກເທື່ອໜຶ່ງ. ແລະ ໂຊນໃດທີ່ເຮົາໜ້າສົນໃຈລະ? ເຮົາມີຢູ່ສອງ order block ສອງ POI POI ທີໜຶ່ງ ແລະ POI ທີສອງນະ POI ທີໜຶ່ງ ແລະ POI ທີສອງ POI ທີໜຶ່ງນະ ເອີ້ນວ່າເປັນ demand ທຳມະດາເນາະ ເປັນ demand ທຳມະດາ. demand zone ທຳມະດາ ແລະ ດ້ານລຸ່ມຈະເປັນ extreme demand ກໍຄືໂຊນທີ່ລາຄາຖືກສຸດໆເນາະ ລາຄາຖືກສຸດໆ. ດັ່ງນັ້ນເຮົາຈະພິຈາລະນາການເຂົ້າອໍເດີຢູ່ສອງກໍລະນີ ກໍຄືຖ້າຫຼຸດນະ ຫຼຸດໂຊນນີ້ລົງມາ ເຮົາຈະມາຖ້າບາຍຢູ່ຈຸດນີ້ຂຶ້ນໄປເນາະ. ຖ້າມັນລົງມາແຕະນີ້ແລ້ວຂຶ້ນຕໍ່ ເຮົາກໍຈະບາຍຢູ່ນີ້ ເຊິ່ງເຮົາຈະວາງອໍເດີໄວ້ຢູ່ສອງອໍເດີເນາະ ໃນກໍລະນີນີ້ ຖ້າ stop loss ກໍຄືແພ້ໄປເນາະ. ແລ້ວເຮົາມາເບິ່ງກັນວ່າ ເຮົາຈະໝັ້ນໃຈ ຫຼືວ່າເພີ່ມຄວາມໝັ້ນໃຈໄດ້ອີກຈັກເປີເຊັນເນາະ ໃນການເຂົ້າອໍເດີນີ້ເນາະ ເນື່ອງຈາກວ່າເຮົາບໍ່ຮູ້ເລີຍວ່າມັນຈະລົງມາຫາໂຊນໃດນະ. ໂດຍການໃຊ້ຟີໂບນັດຊີອີກເທື່ອໜຶ່ງ. ອັນນີ້ເປັນເຮົາຮູ້ ເຮົາວັດລະວ່າເຮົາຮູ້ໂຊນຂອງຖືກຂອງແພງເນາະ ອັນນີ້ເຮົາເອົາໃສ່ວັດໂຊນຂອງຖືກຂອງແພງ. ບັດນີ້ເຮົາຈະມາໃຊ້ຟີໂບນັດຊີໃນການເບິ່ງວ່າໂຊນໃດຈະເປັນໂຊນທີ່ໜ້າເຂົ້າຊື້ ກໍຄືເອີ້ນວ່າເຮົາຈະໃຊ້ຟີໂບນັດຊີເນາະ ເພື່ອຫາຈຸດເຂົ້າເນາະ ໂຊນທີ່ຕົງກັນກັບເນາະ ໂຊນທີ່ຕົງກັນກັບຕົວເລກມະຫັດສະຈັນຫຼາຍທີ່ສຸດເນາະ ຕົວເລກທີ່ມະຫັດສະຈັນຫຼາຍທີ່ສຸດກໍຄື 61.8 78.6 ນະ. ສະນັ້ນລາຄານີ້ 61.8 ເນາະ ບໍ່ຕົງເນາະ ບໍ່ຮອດເນາະ. ຖ້າເຂົ້າຢູ່ທີ່ 61.8 ຕົວນີ້ຈະເປັນ ປຶບ miss entry miss entry ເນາະ ເຊິ່ງບໍ່ຕົງ ເຊິ່ງຈະມາຕົງກັນກັບ 78.6 ມາຕົງກັນ 78.6 78.6 ຕົງກັນກັບດີມານນະ ຊຸດນີ້ນະ ເຮົາກະເພີ່ມຄວາມໝັ້ນໃຈມາໄດ້ອີກເນາະ 10 ຫຼື 20 ເປີເຊັນກໍແລ້ວແຕ່. ຫຼັງຈາກມັນແຕະແລ້ວເນາະ ສິ່ງທີ່ເຮົາລໍຖ້າກໍຄືການເກີດການທຳລາຍໂຄງສ້າງເດີມນະ. ການທຳລາຍໂຄງສ້າງເດີມໃນທີ່ນີ້ກໍຄືຈາກເທຣນຍ່ອຍ ເຮົາຮູ້ແລ້ວວ່າເຮົາຈະໃສ່ໂຊນນີ້ ເຮົາກໍແຄ່ນຳໃສ່ໂຊນນີ້ນະ ອອກ ເຮົາໄດ້ລະໂຊນ 71.8 ເນາະ ເຊິ່ງມັນຕົງກັນກັບນີ້ ຟີໂບນັດຊີ ປຶບ 71.8 ຟີໂບ ຟີໂບ 71.8 ຕົງກັນ ຂໍລົບຟີໂບອອກ ເຊິ່ງມັນຈະຕົງກັນເນາະ. ຫຼັງຈາກມັນລົງມາແຕະຮຽບຮ້ອຍແລ້ວນະ ບໍ່ຕ້ອງແຕະເສັ້ນກໍໄດ້ເນາະ ແຕ່ວ່າໃນໂຊນຂອງດີມານນີ້ ຫຼື ອໍເດີບລັອກນີ້ເນາະ ໂຊນຂອງອໍເດີບລັອກນີ້ທັງໝົດ ມັນຕົງກັນກັບເລກພວກໃນຟີໂບ 71.8 ຫຼື 61.8 ເຫຼົ່ານີ້ກໍສາມາດເພີ່ມຄວາມໝັ້ນໃຈເຮົາໄດ້ ບໍ່ຕ້ອງເປະກໍໄດ້ນະ. ໂອເຄ ສິ່ງທີ່ເຮົາຕ້ອງລໍຖ້າກໍຄື ເມື່ອມັນເກີດການແຕະລົງມາ ຫຼື ຈຸ່ມລົງມາໃນໂຊນກໍຕາມເນາະ ໃນໂຊນຂອງດີມານກໍຕາມ ສິ່ງທີ່ເຮົາຈະລໍຖ້າກໍຄື ໂຊນຢູ່ເຂົ້າອອກໄປກ່ອນນະ ສິ່ງທີ່ເຮົາຈະລໍຖ້າກໍຄືໃຫ້ມັນເກີດການທຳລາຍໂຄງສ້າງເດີມຂອງມັນເສຍກ່ອນເນາະ. ການທຳລາຍໂຄງສ້າງເດີມກໍຄື ນະ ປັດຈຸບັນເນາະ ໃນກອບເຣນຈ໌ນີ້ເປັນເທຣນຂາຂຶ້ນແມ່ນບໍ່? ເປັນເທຣນຂາຂຶ້ນ ແຕ່ໃນຊ່ວງໄລຍະເວລາໜຶ່ງເນາະ ມັນປັບຕົວລົງ ເຊິ່ງໃນຊ່ວງທີ່ມັນປັບຕົວລົງ ມັນຈະເປັນເທຣນຂາລົງ ເຊິ່ງເປັນເທຣນຍ່ອຍເນາະ ແລະ ມາແຕະດີມານໂຊນ ສິ່ງທີ່ເຮົາຈະລໍຖ້າເຂົ້າກໍຄືຍ່ອຍລົງໄປໃນ time frame ທີ່ນ້ອຍກວ່າ ເພື່ອຫາ swing ຂອງເທຣນຊຸດນີ້ນະ ເພື່ອຫາເທຣນ ການທຳລາຍໂຄງສ້າງຂອງເທຣນຊຸດນີ້ນະ. ກະຈະຍ່ອຍລົງໄປ ດຽວແຕະຢູ່ນີ້ນະ. ໂອເຄ ແຕະຢູ່ນີ້. ເມື່ອມັນລົງມາແລ້ວເນາະ ເຮົາຈະຈຳແນກສະວິງແບບໃດນະ? ເຮົາຈະຈຳແນກສະວິງແບບໃດ? ສິ່ງທີ່ເກີດຂຶ້ນກໍຄື ເຮົາຈະເຫັນວ່າ ໂອເຄ ຕໍ່ເນາະ. ສິ່ງທີ່ເກີດຂຶ້ນ ເຮົາຈະເຫັນວ່າ ຫຼັງຈາກລາຄາລົງມາຈຸ້ມໃນໂຊນແລ້ວ ເກີດສະວິງທີ່ເປັນລັກສະນະແບບນີ້ ບໍ່ສາມາດເຮັດໂລໃໝ່ໄດ້ ແນ່ ບໍ່ສາມາດເຮັດໂລໃໝ່ໄດ້ ແລະ ລາຄາເບຣກຂຶ້ນໄປ ປຶບ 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 ເນາະ ເບຣກຂຶ້ນໄປ. ດັ່ງນັ້ນເຮົາຈະໂຟກັສໄດ້ເລີຍວ່າ ນີ້ຄືການເກີດ ນີ້ຈະເປັນໂລ ນີ້ຈະເປັນໄຮ ແລະ ລາຄາບໍ່ສາມາດເຮັດເປັນນິວໂລໄດ້ ບໍ່ສາມາດເຮັດນິວໂລໄດ້ ແລະ ເຮັດໂລທີ່ສູງຂຶ້ນ ກໍຄື higher low ເຮົາຈະສັງເກດເລີຍແບບນີ້ higher low ຂຶ້ນໄປ. ສະນັ້ນ ນີ້ຈະກາຍເປັນຈຸດທີ່ເຮົາຕ້ອງລໍຖ້າເປັນ change of character ນະ change of character. ຖ້າເບິ່ງເປັນແບບໃນລາຍຊາດ ເຮົາຈະເຫັນວ່າ ມັນເບຣກໄປແຕ່ດົນລະເນາະ. ຖ້າເປັນລາຍຊາດ ມັນເບຣກໄປແຕ່ດົນລະ ມັນເບຣກໄປລະ ເບຣກນິດໜຶ່ງເນາະ ເບຣກນິດໜຶ່ງ ເນຍ ເບຣກໄປແລ້ວນິດໜຶ່ງ ແລະ ຈຸດນີ້ກໍເປັນ ແຕ່ກຣາຟບໍ່ຢາກງາມປານໃດເນາະ ກຣາຟບໍ່ຢາກງາມປານໃດ ຄືມັນເບຣກປະມານນີ້ ເອີ້ນວ່າເປັນ break of structure ເນຍ break of structure ກໍໄດ້ເນາະ break of structure ກໍໄດ້. ແຕ່ກ່ອນໜ້ານີ້ ຊ່ວງນີ້ຈະເປັນ equal high ກ່ອນເນາະ ຈະເປັນ equal high ກ່ອນ. ຫຼັງຈາກນັ້ນມັນເບຣກຂຶ້ນໄປເນາະ ແທ່ງທຽນຕົວນີ້ເບຣກຂຶ້ນໄດ້ ແທ່ງທຽນຕົວນີ້ເບຣກຂຶ້ນໄດ້ ມັນຈະກາຍເປັນ break of structure ທັນທີ ແລະ ໂຊນທີ່ເຮັດໃຫ້ກຣາຟມັນເບຣກຂຶ້ນໄປໄດ້ເນາະ ຈຸດນີ້ຈະກາຍເປັນ higher high ເນາະ ຈຸດນີ້ຈະກາຍເປັນ higher high. ໂອເຄ ເມື່ອຄົບນະ ຄົບເງື່ອນໄຂແລ້ວ ເກີດ change of character ເກີດ break of structure ຈຸດໃດທີ່ເຮັດໃຫ້ເກີດ break of structure ໄດ້ເນາະ ຈຸດໃດທີ່ເຮັດໃຫ້ເກີດ break of structure ໄດ້ ຄືຈຸດນີ້ ນີ້ຄື POI ຫຼື order block ນະ point of interest ນະ POI ທີ່ເຮົາສົນໃຈຈະເຂົ້າ order. ສິ່ງທີ່ເກີດຂຶ້ນເນາະ ສິ່ງທີ່ເກີດຂຶ້ນ ຖ້າເຮົາເບິ່ງດີໆເນາະ ມັນຈະມີລັກສະນະຂອງຕອນທີ່ມັນເບຣກຂຶ້ນໄປ ລັກສະນະຂອງການສ້າງ ປຶບ ທີ່ເອີ້ນວ່າ liquidity liquidity ນີ້ຈະເປັນ liquidity trend line. ຫຼັງຈາກນັ້ນລາຄາກໍແຕກເນາະ ທີ່ເຮົາຈະຕ້ອງເຂົ້າ order ເລີຍເນາະ ອາດຈະຍ່ອຍ time frame ໄປອີກກໍໄດ້ ແຕ່ເຮົາ bias buy ຢູ່ນີ້ stop loss ຢູ່ປະມານນີ້ນະ ແຕ່ການວາງ stop loss ເປັນການວາງເພື່ອ ເຮົາຈະຕ້ອງວາງເພື່ອ ຕົວ order block ນຳນະ, ເຮົາຈະຕ້ອງວາງເພື່ອຕົວ order block ນຳ. ຕົວ order block ປະມານນີ້ຈັກຈຸດ. 121 ຈຸດນະ, 121 ຈຸດ. ເຮົາຈະວາງຢູ່ເພື່ອປະມານ 30% ນະ ຫຼື 40% ຂອງຕົວ order block ເນາະ. ຫຼັງຈາກນັ້ນເຮົາກໍຈະໄດ້ຈຸດເຂົ້ານະ, ຈຸດເຂົ້າຂອງຊຸດນີ້ແຫຼະເນາະ. ເຮົາຈະໄດ້ການເຂົ້າແລ້ວເນາະ, ກໍພຽງແຕ່ເຮົາກໍເອົາ stop loss ນີ້ໄປຄິດໄລ່ເນາະ. ວິທີຄິດໄລ່ກໍໄລ່ແບບງ່າຍໆນະ, ຖ້າເຮົາເປັນ default ມາແລ້ວວ່າ 10 ຈຸດ 10 ຈຸດ ຕໍ່ 1 ປິບເທົ່າ 10 ຈຸດ ຈັ່ງຊີ້ປະມານນີ້. ເອົາຈຳນວນທີ່ເຮົາສາມາດສ່ຽງ ຫຼື ເສຍໄດ້. ຍົກຕົວຢ່າງ ພອດເຮົາສາມາດເສຍໄດ້ 10 ຫຼຽນ, ເອົາມາຫານໃຫ້ຈຳນວນ stop loss ທີ່ເຮົາຈະຕ້ອງເສຍ ກໍຄື 216 ຈຸດ. ເຮົາຈະໄດ້ 0.46 ລັອດ, 0.46 ລັອດ. ມັນຈະ ໃນການເປີດລັອດຈະເປີດໄດ້ແຕ່ຈຸດສອງໂຕແມ່ນບໍ່? ອາດຈະປັດເປັນ 0.05 ລັອດກໍໄດ້. ເຮົາຈະອອກຢູ່ 0.05 ລັອດ ປະມານນີ້. ໂອເຄ ສ່ວນ TP ເດເນາະ, TP ເດ ເຮົາຈະເອົາ TP ຮອດໃສ? ກໍກັບໄປ time frame 4 ຊົ່ວໂມງຄືນນະຮະ, swing ທີ່ swing ສູງສຸດຂອງມັນກໍຄື swing ນີ້, swing ສູງສຸດຂອງມັນ ປຶບ ນີ້ຄື swing ສູງສຸດຂອງມັນ ທີ່ເປັນ supply ເນາະ, ທີ່ເປັນ supply ດ້ານເທິງ. ແລະ ເຮົາມາສຶກສາກັນກ່ອນວ່າມັນເກີດເປັນ break of structure ຢູ່ນີ້. Break of structure ຢູ່ນີ້ຖືກໃຊ້ແລ້ວບໍ່? ຖືກໃຊ້ແລ້ວເນາະ. ໂອເຄ ຖືກໃຊ້ແລ້ວ ແລ້ວກໍລົງມາ ແມ່ນບໍ່? ເກີດເປັນ break of structure ອີກເທື່ອໜຶ່ງ ປຶບ ຢູ່ນີ້ ແລ້ວໂຊນນີ້ກໍຖືກໃຊ້ແລ້ວ ປຶບ ພວກນີ້ຈະເປັນ supply ທີ່ໃຊ້ແລ້ວບໍ່ທັງໝົດ. ສະນັ້ນ ສິ່ງທີ່ເຮົາຈະວາງ order ນະ ເຮົາສາມາດວາງ order ໄດ້ດ້ວຍການເບິ່ງ ນີ້ກໍເປັນ break of structure ປຶບ ເຊິ່ງ break of structure ຕົວນີ້ຍັງບໍ່ທັນຖືກໃຊ້ນະ ຫຼືວ່າ supply ນີ້ບໍ່ທັນຖືກໃຊ້. ສະນັ້ນເປົ້າໝາຍຂອງເຮົາກໍຄື supply ນີ້ທີ່ຈະ TP ເນາະ. Supply ພວກນີ້ໃຊ້ແລ້ວ ລຶບອອກເນາະ. ເປົ້າໝາຍຂອງເຮົາກໍຄື supply ນີ້ ເຮົາກໍຈະລາກ TP ຂຶ້ນມາ ປຶບ ຢູ່ປະມານນີ້ ກາງໆເນາະ ກໍຈະໄດ້ 1 ຕໍ່ 5.88 ເຊິ່ງເຮົາມີຢູ່ 0.05 ລັອດເນາະ ເຮົາອາດຈະແບ່ງປິດກໍໄດ້ ເຮົາອາດຈະແບ່ງປິດກໍໄດ້ ແລະ TP ສູງສຸດຂອງເຮົາກໍຈະຢູ່ປະມານ ໂອເຄ 0.05 ລັອດເນາະ ແລະຢູ່ນີ້ ຮອດນີ້ໄດ້ຢູ່ 1200 ເນາະ 71 ຈຸດ 1271 ຈຸດ. ປຶບ TP ທີສອງຈະຢູ່ດ້ານເທິງ ປຶບ TP ທີສອງຈະຢູ່ດ້ານເທິງເນາະ. 0.0 ເຮົາອາດຈະແບ່ງປິດໄປກ່ອນ 0.03 ລັອດ ແບ່ງປິດຢູ່ນີ້ 0.03 ລັອດ ເພື່ອເກັບກຳໄລກ່ອນ ແລະມາປິດທັງໝົດຢູ່ນີ້ອີກ 3014 ຈຸດ. RR ແລກເນາະ ເຮົາຈະໄດ້ຢູ່ 1 ຕໍ່ 5.88 ແມ່ນບໍ່? RR 1 ຕໍ່ 5.88 ໂອເຄ ແລະ RR ທີສອງເຮົາຈະໄດ້ຢູ່ 1 ຕໍ່ 13.95. 1 ຕໍ່ 13.95 ປະມານນີ້ເນາະ ປະມານນີ້. ແລ້ວມາລອງຄຳນວນກັນວ່າ ກຳໄລທີ່ເຮົາຈະໄດ້ຮັບທັງໝົດມີເທົ່າໃດເນາະ. TP 1 TP 1 ເອົາເປັນສີຂຽວ. ໂອເຄ TP ທີໜຶ່ງ ຈະໄດ້ຢູ່ເທົ່າໃດລະ? ປະມານເນາະ ປະມານກ່ອນ 0.03 ລັອດ ຄູນໃຫ້ 1,270 ຈຸດ ໄດ້ຢູ່ 38 ຫຼຽນ ປະມານເນາະ. ອັນນີ້ຢ້ຳກ່ອນວ່າປະມານ 38.13 TP ທີໜຶ່ງ TP ທີໜຶ່ງ ແລະ TP ທີສອງ ຢູ່ດ້ານເທິງ. TP ທີສອງ ເຮົາເຫຼືອລັອດຢູ່ 0.02 ລັອດ 3,014 ຈຸດ 60.28 60.28 ປະມານນີ້. ສ່ວນ discount ກັບ premium ນະ ປ່ອຍໄວ້ຄືເກົ່າແລ້ວກັນນະ. ກຳໄລສະເລ່ຍເຮົາກໍໄດ້ຢູ່ ເຮົາຈະໄດ້ຢູ່ 90 ກວ່ານະ 90 ກວ່າ. ນີ້ຄືການເທຣດແບບລະບົບ Smart Money Concept ເນາະ ລະບົບທີ່ເທຣດແລ້ວຄຸ້ມຄ່າເນາະ ຕໍ່ໃຫ້ win rate ໜ້ອຍ ແຕ່ເທຣດແລ້ວຄຸ້ມຄ່າເນາະ. TP ທີສອງ ຕົວນີ້ TP ທີສອງ ຄລິບອາດຈະຍາວໄປນິດໜຶ່ງນະ. ນີ້ກຳໄລສຸດທິທີ່ເຮົາຈະໄດ້ຮັບນະ. ນີ້ຄືການເທຣດແບບລະບົບ Smart Money ເຊິ່ງເຮົາຈະໃຊ້ເວລາລວມຢູ່ທັງໝົດ 4 ວັນ. ຖ້າໄປເປັນສາຍແບບ day trade ເນາະ ຖືຍາວບໍ່ໄດ້ເນາະ ກໍອາດຈະຈົບທີ່ TP 1 ເລີຍເນາະ ອາດຈະຈົບທີ່ TP 1 ເລີຍກໍໄດ້. ຕົວ TP 1 ກໍໃຊ້ເວລາບໍ່ດົນ TP 1 ໃຊ້ເວລາຢູ່ ປຶບ ນະ 4 ຊົ່ວໂມງເນາະ ປະມານ 4 ຊົ່ວໂມງເທົ່ານັ້ນ ຫຼືອາດຈະພາຍໃນ 24 ຊົ່ວໂມງເປັນ day trade ໄປເລີຍ. ຖ້າໃຜສາມາດຖືຍາວໄດ້ ກໍຖືຍາວໆກັນໄປຈົນຮອດຈົບສະວິງເນາະ. ນີ້ກໍຄືການເທຣດແບບລະບົບ Smart Money Concept ທີ່ໃຫ້ຄວາມຄຸ້ມຄ່າຫຼາຍກວ່າເນາະ ຫຼາຍກວ່າການເທຣດແບບລະບົບອື່ນໆເນາະ. ແຕ່ມັນກໍຕ້ອງໃຊ້ເວລາໃນການສຶກສາ ໃນການສຶກສາວ່າການເທຣດ ການເຂົ້າອໍເດີແຕ່ລະຄັ້ງເຂົ້າແບບໃດເນາະ ມີຈຸດສັງເກດແບບໃດແດ່ທີ່ເຮົາຈະຕ້ອງສັງເກດ. ໂອເຄ ກະປະມານນີ້ເນາະ ເປັນ case study ແລະ ເປັນການ back test ລະບົບເນາະ ເປັນການສຶກສາພຶດຕິກຳລາຄາ ພຶດຕິກຳຂອງກຣາຟວ່າການເຄື່ອນທີ່ ການຫາກອບໂຄງສ້າງທີ່ເຮົາຈະຫຼິ້ນເນາະ ການຫາເທຣນຫຼັກ ການຫາເທຣນຍ່ອຍ ການເບິ່ງການທຳລາຍໂຄງສ້າງເນາະ ທຳລາຍໂຄງສ້າງຫຼັກເນາະ ແລະ ການທຳລາຍໂຄງສ້າງເດີມ ນະ ການເກີດ change of character ການເກີດ break of structure ການຫາເຫດຜົນມາອ້າງອີງໃນການຫາຈຸດເຂົ້າ ແລະ ຈຸດ take profit ນະ ກະຢູ່ໃນປະມານນີ້. ຖ້າໃຜບໍ່ເຂົ້າໃຈກະສາມາດຍ້ອນກັບໄປເບິ່ງໄດ້ເນາະ. ອັນນີ້ເປັນການ back test ກຣາຟ ເພື່ອສຶກສາພຶດຕິກຳກຣາຟ. ສ່ວນ forward test ຫຼືການເຂົ້າອໍເດີຕົວຈິງເນາະ ກະຕາມກະມີພອດເຊັນເນາະ ໃນການທົດສອບລະບົບ. ດຽວເຈີກຣາຟງາມໆ ຫຼືຈຸດເຂົ້າອໍເດີແບບໃດ ດຽວຈະມາແຊໃຫ້ເບິ່ງກັນອີກເທື່ອໜຶ່ງເນາະ. ກະຝາກກັນໄວ້ເນາະ ຖ້າໃຜສົນໃຈລົງທຶນ ຫຼືວ່າສຶກສາ ກະສາມາດເບິ່ງຄລິບຍ້ອນຫຼັງກັນໄປໄດ້ເນາະ ສຶກສາພື້ນຖານໄດ້ ຫຼືສາມາດຄອມເມັນຕິດຕໍ່ເຂົ້າມາໄດ້ເນາະ ວ່າຢາກສຶກສາ ຢາກຮຽນ ດຽວກະຈະແນະນຳເນາະ ແນະນຳໃຫ້ຮູ້ຈັກກັນ. ໂອເຄ ກະ ຝາກກົດໄລກົດແຊເນາະ ກົດຕິດຕາມເນາະ ຖ້າໃຜສົນໃຈໃນການຮຽນຮູ້ລະບົບການເທຣດແບບ Smart Money Concept ກໍສາມາດທັກກັນເຂົ້າມາໄດ້. ໂອເຄ ກໍຝາກກັນໄວ້ເນາະ ກໍຂໍລາກັນໄປກ່ອນ ເຈີກັນຄລິບໜ້າ ສະບາຍດີ.